ໂຕໃດກົກໂຕໃດມັນບໍ່ງາມ ຕົກແຕ່ງຕັດອອກບໍ່? ໂດຍ. ລະວັງເດ້ ຄວາຍລະເບີດຄືຫຼາຍແທ້. ເອົາຢູ່ຕົງນີ້ຄົນ ແຮງລະ. ໄປ ມັນເຮົານີ້ກໍງາມຢູ່ນີ້ກໍເນາະ. ໂດຍ. ເນາະ ບຸກເບີກ. ພີ່ນ້ອງເນາະ ເປີດພາບມາພົບມາເຈີກັນອີກຄືເກົ່າ ຄືເດີມ ເວລາທ່ຽງເນາະ ຫຼືວ່າພັກກິນເຂົ້າກິນນ້ຳພັກທ່ຽງພໍດີເນາະ ພີ່ນ້ອງເນາະ. ນີ້ແຫຼະພີ່ນ້ອງເນາະ ມາຢືນຢູ່ຂ້າງກໍໄຜ່ ຂ້າງບ້ານເຮືອນຊານຂອງທາງນ້ອງພະລັກນ້ອຍ ມື້ນີ້ກໍພີ່ນ້ອງເນາະ ແຕ່ວ່າບໍ່ໄດ້ເຂົ້າໄປຫາ ເຮົາມາຢືນຢູ່ທີ່ດິນຂອງທາງນ້ອງອອນ ຫຼືວ່າທາງນ້ອງສອນນີ້ແຫຼະພີ່ນ້ອງເນາະ. ທາງນ້ອງຊຽງພຸ້ນແຫຼະພີ່ນ້ອງເອີຍ ເອົາສອງຄົນໄດ້ເລົ່າມື້ນີ້ກໍ ປາໂທ້ ພີ່ນ້ອງເອີຍ ພະລັກກໍກຳລັງດື້ກຳລັງຊົນ ແລ່ນພຸ້ນແລ່ນພີ້ຢູ່ ແນວໃດເດ້ບາດນີ້ພີ່ນ້ອງເນາະ. ທາງເຈືອງໜອງຮັງກໍເຂົາເຈົ້າໄປປູກເຂົ້າປູກນ້ຳມື້ນີ້ກໍພີ່ນ້ອງເນາະ. ເອົາ ຈັ່ງໃດກໍຫັ້ນແຫຼະພີ່ນ້ອງເອີຍ ສູ້ໆເນາະ ລະວັງແຕ່ນ້ອງພະລັກນ້ອຍຫັ້ນແຫຼະພີ່ນ້ອງເອີຍ. ເຜີແນ່ບໍ່ໄດ້ໄຫຼໄປຖະໜົນຫົນທາງໃຫຍ່ໂລດ ພໍແຮງແລ້ວພີ່ນ້ອງເອີຍເນາະ. ຄົນບັດຍັງຜູ້ນ້ອຍຢູ່ຊ້ຳເນາະ ປອດແປັດອອກໄປໂລດ ໂອ້ຍເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ກະມື້ນີ້ມີຂ່າວດີສຳລັບທາງໜຸ່ມໂສດເຮົາເລີ ມື້ນີ້ພີ່ນ້ອງເນາະ ສຳລັບທາງນ້ອງສອນເນາະ ບຸກມາຢູ່ສວນຂອງທາງເອື້ອຍລາວມື້ນີ້ເນາະ. ເຫັນນ້ອງເພິ່ນມາຕົກແຕ່ງສວນກ້ວຍໃຫ້ທາງເອື້ອຍວ່າຊັ້ນເນາະ ກໍເລີຍບຸກມາພີ້ເນາະພີ່ນ້ອງເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ເພີ່ມເຕີມແດ່ກະນີ້ແຫຼະພີ່ນ້ອງເນາະ ກະມາຫາທາງໜຸ່ມໂສດເຮົາ ບຸກມາຢູ່ສວນກ້ວຍ ມີລາງວັນເນາະພີ່ນ້ອງເນາະ ຈາກທາງແມ່ອາລົງຢູ່ປະເທດໄຕ້ຫວັນເນາະ ທາງແມ່ເພິ່ນໄດ້ຝາກເງິນມາຈຳນວນໜຶ່ງເນາະ. ດຽວລຸ້ນຊົມຕິດຕາມເບິ່ງນຳກັນເນາະພີ່ນ້ອງເອີຍ ໃຫ້ທາງໜຸ່ມໂສດເຮົາ ກະນີ້ແຫຼະເນາະ ທາງນ້ອງສອນກະຜູ້ ອັນນີ້ກໍເປັນສວນມັນຂອງທາງນ້ອງອອນເນາະພີ່ນ້ອງເນາະ. ຄືບໍ່ຄ່ອຍງາມແທ້ນີ້ ໂອ້ຍ ມີແຕ່ຫຍ້າພີ່ນ້ອງເອີຍ. ເອົາ ເນາະ ໂອ້ ນີ້ແຫຼະພີ່ນ້ອງເອີຍ ຖືວ່າມີໄຄເດັກນ້ອຍຢູ່ມາຫຼິ້ນເນາະ ເປັນໝູ່ເປັນຄູ່ໄຄແດ່. ພະລັກນ້ອຍກໍພັງເບິ່ງຊ່ວງແລງໆ ພີ່ນ້ອງເນາະ ຄັນວ່ານັ້ນກໍຊິເຂົ້າມາຢ້ຽມມາຢາມ. ອາກາດແດດຮ້ອນອ້າວ ເຮີ້ຍ ກ້ວຍເນາະ ໝາກສຸກກໍຄືບໍ່ມີແທ້ນີ້. ອັນນີ້ສວນຜັກສວນໝີ່ລາວກ່ອນໜ້າຫັ້ນ ອັນນີ້ເນາະ. ບໍ່ມີເວລາລາວກໍພີ່ນ້ອງ ທາງນ້ອງອອນກໍຈັກຊິດູແລຫຍັງ ຢ່າທັງເບິ່ງທັງລູກເຕົ້າແດ່ ຫາຢູ່ຫາກິນມາຂາຍແດ່ເນາະ. ສວນນີ້ກໍຮອດບໍ່ໄດ້ມາຖາງຫຍ້າເລີຍ ລາວກໍເບິ່ງບໍ່ມີເວລາ ຫຍ້າເຕັມຫົກຈື່ຄືຢູ່ເນາະ. ຈັກອັນໃດກໍຢາກເຮັດ ອັນໃດກໍຢາກສ້າງ ລາວກໍ ຄັນບໍ່ເຮັດກໍບໍ່ໄດ້ກິນ ລາວກໍ ໂອ້ຍ ພີ່ນ້ອງເອີຍ. ໂອ້ ແທ້ນີ້ເນາະ ກົກກ້ວຍ ໂອ້ ມີແຕ່ຄວາຍລະເບີດແທ້ນີ້ພີ່ນ້ອງເອີຍ ໄວເລີຍນີ້ເນາະ. ໜຸ່ມໂສດເຮົາ ຄືເກົ່າຄືເດີມ. ສະບາຍດີ. ໂອ້ຍ ໂດຍ ເອົາ ວ່າຢູ່ບໍ່ເຫັນຢູ່ເຮືອນ ແຕ່ວ່າຖາມທາງນ້ອງລາວວ່າຢູ່ຫັ້ນ ເພິ່ນວ່າເຈົ້າມາພີ້ວ່າຊັ້ນ. ແມ່ນ ຕັດກ້ວຍເດ້ ພໍໄດ້ຂາຍ. ຕັດກ້ວຍຂາຍ. ໂດຍ ຕັດກ້ວຍເອົາໄວ້ຢູ່ໃນນັ້ນ ຫ້າງນັ້ນເດ້ ຫ້ອງກະຕູບນະເນາະ. ໂດຍ. ໄປຊະ ເຮົາເຮັດນະ ຍ່າງໄປເບິ່ງໂຮມເພິ່ນກ່ອນນະ. ໂດຍ ໂດຍ ໂດຍ. ໂອ້ ຕາຍ ອັນນີ້ແຫຼະຊາວຫວນ ຊາວສວນ ຊາວໄຮ່ເນາະ. ໄດ້ຈັກເຄືອລະນ້ອງ ມີຈັກເຄືອ? ສາມເຄືອ ໄດ້ສາມເຄືອ. ໄດ້ສາມເຄືອ. ໂດຍ. ໄປ ທາງເນາະ ໂຕໃດກົກໂຕໃດມັນບໍ່ງາມ ຕົກແຕ່ງຕັດອອກບໍ່? ໂດຍ. ລະວັງເດ້ ຄວາຍລະເບີດຄືຫຼາຍແທ້. ເຕັມຢູ່ ໂອ້ ແຫຼະ. ໂອ້ ຫັ້ນ ມີກິ່ນເດ້ ເຈົ້າໄດ້ ໂອ້ຍ ແດດເນາະ ເພາະວ່າຄົນສ່ວນຫຼາຍເຂົາເຈົ້າຍັງບໍ່ທັນໄດ້ມີຫ້ອງນ້ຳເນາະ. ຍັບໄປພຸ້ນນະເຮີ້ຍ ບໍ່ໄຫວໄດ໋ນີ້ ໄປທາງຢູ່ພຸ້ນກ່ອນໄປ ເອົາໄວ້ນີ້ກ່ອນ ກ້ວຍນະໄປ. ໂດຍ ຫຼືວ່າຫິ້ວໄປເລີຍບໍ່ຊະ? ຫິ້ວໄປເລີຍໄປ ດຽວເຈົ້າໄປທາງເລາະພຸ້ນກ່ອນ. ມາແຕ່ເຫິງແລ້ວບໍ່ນີ້? ກີ້ນີ້ ມາກີ້ນີ້ບໍ່? ເອົາເດ້ ນ້ຳຕີນເຈົ້າຫະ ເກືອບແລ້ວຫະ ຢຽບໂລດ. ພີ່ນ້ອງ ຂໍໂທດຂໍອະໄພຫຼາຍໆ ໂທດແຫຼະນີ້ເນາະ. ເອົາເຄື່ອງຕັດຫຍ້າມາໃສ່ນີ້ແປນໄດ້ນີ້. ໂດຍ ຍັງບໍ່ໄດ້ຕັດມັນ. ໂອ້ຍເນາະ ຄ່ອຍ ຄ່ອຍຕັດມັນເນາະ. ກ້ວຍນີ້ໂຕໃດມັນບໍ່ງາມກໍຕັດອອກ ແລ້ວມັນປົ່ງອອກມາໃໝ່ແລ້ວກໍງາມບໍ່ສອນ? ໂດຍ. ໂອ້ ນີ້ສວນມັນເຂົາເຈົ້ານີ້ເນາະ. ໂອ້ ດອກນີ້ເປັນປ່ຽງເດີພີ່ນ້ອງ. ເອົາຢູ່ຕົງຄົນມັກແຕ່ງສວນກ້ວຍນີ້ ຄືລາວເອື້ອຍລາວກໍບໍ່ມີເວລາເນາະ. ໂດຍ. ທັງນ້ອງອອນກະ ນີ້ກໍບໍ່ຢູ່ ໄປຫາຢູ່ຫາກິນ ມັກເຄື່ອງຂອງມາຂາຍຄືເກົ່າມື້ນີ້ກະ. ບໍ່ຄ່ອຍງາມເນາະ ກ້ວຍກະ. ໂດຍ. ຕົກແຕ່ງ. ໝາກສຸກລະວ່າມີບໍ່ ໝາກສຸກ? ບໍ່ມີ. ບໍ່ມີເນາະ. ໂດຍ. ມີແຕ່ດິບ. ໂອ້ ຕາຍ ຄັນວ່າເຮັດໄດ້ກໍເຮັດໝ່ອງຢູ່ຮົ່ມນີ້ແຫຼະເນາະ. ໂດຍ. ມັນອອກໄປພຸ້ນ ໂອ້ຍ ຫຍ້າຜະລຶກແທ້ນີ້ເນາະ ຫຍ້າຫົກແຮງນີ້ເນາະພີ່ນ້ອງ. ກ້ວຍມັນຂີ້ຫຼ້າຍ. ໂອ້ ດີເນາະນີ້ເນາະ. ວານເຊົ້ານີ້ກໍແກ່ກ້ວຍຫວຽດ. ຮະ? ວ່າມື້ເຊົ້ານີ້ກໍແກ່ກ້ວຍຫວຽດ. ເຈົ້າຫັ້ນບໍ່? ໂດຍ. ອໍ ໄປແກ່ກ້ວຍຫວຽດ. ໂດຍ. ໂອ້ ຮັບສົ່ງຮອດໃສນີ້ນະ? ຮອດຫວຽດລະ. ຂ້າມໄປຫວຽດພຸ້ນ. ຢູ່ທີ່ເຮົາໄປກັບເບົາຈັນຫັ້ນ ເບົາຈັນກັບເບົາບຸນ. ຕະຫຼາດອັນນັ້ນຫັ້ນບໍ່? ໂດຍ. ຢູ່ພຸ້ນແຫຼະ ແຮ່ງກວ່ານັ້ນອີກນະ. ໄປສົ່ງຮອດພຸ້ນບໍ່? ເຂົາເຈົ້າຈ້າງເທົ່າໃດນະ? ໄດ້ຈັກຖ້ຽວ? ຖ້ຽວໜຶ່ງ. ຖ້ຽວໜຶ່ງ. ໂດຍ. ຖ້ຽວເທົ່າໃດເພິ່ນໃຫ້ລະ? ຖ້ຽວລະແສນ. ຖ້ຽວລະແສນ. ອໍ ຂ້າມໄປຫວຽດພຸ້ນໄດ໋ ໄດ້ແສນໜຶ່ງ. ຢ້ານຕຳກັນຫັ້ນ ລົດຫັ້ນຫຼາຍ ຢູ່ໃນເມືອງ. ໂອ້ ແດດນີ້ເນາະ. ແກ່ແຕ່ພູຫັ້ນເດ້ ພູຫຍັງນີ້ ຫ້ອງ ແກ່ບັກໄກຈົນຮອດຫວຽດເນາະ ເກືອບ 40 50 ກິໂລ. ກວ່າລະ ກວ່າແລ້ວເນາະ ຂ້າມໄປຫວຽດກໍມີເທົ່າໃດກິໂລແລ້ວເນາະ. 500,000 ກີບພີ່ນ້ອງເອີຍ ແຕ່ລະຄົນເນາະ ເຮັດວຽກສຸດໆເລີຍ. ທັງຕັດ ທັງໃສ່ລົດແດ່. ແກ່ລົມພໍແຮງອີກ ຍາກ ຍາກຊວຍອີກເນາະ. ລົດມີແຕ່ລົດໃຫຍ່ ລົດນ້ອຍ. ເບິ່ງລົດຮອດຮ້ອຍ ຮອດພັນ. ເອົາຊະ ເບິ່ງກ່ອນ ຍັບມາພີ້ກ່ອນ ເອົາຮົ່ມນີ້ແຫຼະຊະ. ເຈົ້າຕັດເອົາໃບຕອງກ້ວຍເຮັດນັ່ງຢູ່ຫັ້ນ ນັ່ງສູບກິນຢູ່ນີ້ກ່ອນແປັບໜຶ່ງ. ໂອເຄ ເອົາ ເນາະ ໂອ້ ຮ້ອນພີ່ນ້ອງ ຕົກແຮງ. ໂອ້ ສະແດງວ່າມື້ເຊົ້ານີ້ນະ ໄປຮັບຈ້າງແກ່ກ້ວຍເນາະ. ໂດຍ. ໄປຮັບຈ້າງແກ່ກ້ວຍ. ເອົາ ອັນນັ້ນແຫຼະຊະພີ່ນ້ອງເອີຍເນາະ. ນີ້ຂໍອະນຸຍາດໄປນັ່ງຂ້າງນ້ອງສອນກ່ອນ. ເງິນຫວຽດໄດ້ແສນໜຶ່ງໄດ໋. ເອົ້າ ບໍ່ແມ່ນເງິນລາວ. ອັນແສນໜຶ່ງຫັ້ນໃດ໋. ແສນຫວຽດກໍ ເທົ່າກັບເງິນລາວເຮົານີ້ກໍໄດ້ 80 ພັນ. ໂດຍ 70. ໂອ້ 70 ໜຶ່ງບໍ່? 75 ພັນ. ໂອ້ ຄືຖືກແທ້ນີ້. ແມ່ນເງິນລາວ ເນາະ. ນຶກວ່າໄດ້ແສນກີບເງິນລາວ ບໍ່ແມ່ນຊ້ຳອີກອັນນີ້. ໂອ້ຍເນາະ ບໍ່ສຸກຊ້ຳອັນນີ້ກໍເນາະ. ໂດຍ ເອົາໄປຫ້ອຍຢູ່ອັນກະຕູບເນາະ. ໂດຍ ເຂົາເຈົ້າເອົາໄປທອດຂາຍເນາະ. ເທື່ອລະ 10 ພັນ. ໂດຍ ໂດຍ ເອົາ ຫັ້ນແຫຼະ ກະດຽວທາງອ້າຍແຈ້ງກ່ອນ ທາງຕອນທີແລກວ່າມື້ນີ້ເຮົານັດໝາຍກັນວ່າຊິເທພື້ນໝ່ອງກອກນ້ຳໃຫ້ທາງເອື້ອຍເຈົ້າເນາະ. ໂດຍ ກໍເລີຍວ່າຍຸຕິກ່ອນມື້ນີ້ເດີ. ໂດຍ ພັງເບິ່ງກ່ອນເນາະ ເພາະວ່າອັນນີ້ພີ່ນ້ອງເອີຍເນາະ ທາງຜູ້ໃຫຍ່ເນາະ ທາງແມ່ທີ່ເຄີຍຊົດຊ່ອຍທາງນ້ອງອອນກະແມ່ນເນາະ ຫຼັກໆເລີຍກະທາງນ້ອງສອນກະແມ່ນ. ໂດຍ ເພິ່ນໄດ້ຮັບໄດ້ຊົມແລ້ວ ເພິ່ນວ່າມີຄວາມຈຸດປະສົງເນາະ ຢາກຊ່ອຍທາງນ້ອງອອນອີກວ່າຊັ້ນ ພີ່ນ້ອງເອີຍ. ເບິ່ງມືມີແຕ່ຢາງກ້ວຍ ເບິ່ງນຳກັນວ່າຊິແມ່ນຫຍັງເນາະ ພີ່ນ້ອງເນາະ. ແຕ່ວ່າທາງແມ່ເພິ່ນວ່າໃຫ້ສະງັກໄວ້ກ່ອນ ກໍເລີຍບໍ່ໄດ້ເຮັດ. ບັດນີ້ພີ່ນ້ອງເອີຍ ກໍມີແຕ່ປູນກໍເອົາໄວ້ຫັ້ນກ່ອນ ໃຫ້ເດັກນ້ອຍ ຫຼືວ່າໃຫ້ທາງອອນກໍປົກໄວ້ດູແລໄວ້ກ່ອນ ດຽວມັນຊິແຂງໂຕເນາະ. ແຮ່ຊາຍກໍໄວ້ຫັ້ນແຫຼະພີ່ນ້ອງເອີຍ. ມີຫຍັງເພີ່ມເຕີມຢູ່ໃດ ກະຈັ່ງວ່າຈັ່ງຄຸຍນຳກັນ. ກິນແລ້ວບໍ່ເຂົ້າ? ກິນແລ້ວ. ໄດ້ຫຍັງກິນ? ກິນຫຍັງ? ກິນໜູ. ກິນໜູ. ໜູມາແຕ່ໃສ? ໜູໄປກ້ານມື້ຄືນນີ້. ເຈົ້າວ່າໄປກ້ານ? ໂດຍ. ໂອ້ ໄດ້ຈັກໂຕນະ? ໄດ້ສອງໂຕ. ໄດ້ສອງໂຕ. ໂດຍ. ເຮັດກິນແນວໃດ? ກ້ອຍບໍ່ ຄືຕົ້ມ ຄືແກງ? ກ້ອຍ. ຮະ? ກ້ອຍ. ກ້ອຍ. ເຮັດລາບ. ລາບກ້ອຍເອົາ. ໂດຍ. ໂອ້ ແຊບເດ້ນີ້ເນາະ. ໜູວາຍໂຕໜຶ່ງ ໜູຂາວໂຕໜຶ່ງ. ໂດຍ ໂດຍ ໂອ້ ດີແລ້ວຊະເນາະ ກິນເຂົ້າກິນນ້ຳໄດ້ຄັກເດ້ ອາຫານປ່າຊ້ຳເນາະ. ໂດຍ. ເອົ້າ ເປັນຈັ່ງໃດທັງຜູ້ແຊບຜູ້ສາວເຮົາດຽວນີ້ນີ້ ວ່າຊິໃຫ້ພູດຄຸຍກັບທາງນ້ອງມາຍ ບັດລາວບັດບໍ່ຄຸຍຊ້ຳບາດນີ້ພີ່ນ້ອງ. ແລ້ວເຈົ້າບາດນີ້ໃດ ມີແຕ່ເປັນຄູ່ຈິ້ມກັນ ກໍຮອດບໍ່ກ້າຈິ້ມໄດ້ແລ້ວບາດນີ້ເຈົ້າ. ຄັນຈິ້ມພິກກໍໄຄຢູ່ເດ້ເນາະ ມັນຈັ່ງຊິໄດ້ເຜັດ. ນີ້ເຮົາບໍ່ກ້າຈິ້ມໄດ້ເດ້ບາດນີ້. ທາງນັ້ນລາວວ່າ ໂອ້ຍ ບໍ່ຄືແລ້ວພີ່ນ້ອງເອີຍ. ທາງນ້ອງເພິ່ນກໍວ່າຢາກເຮັດວຽກເຮັດງານ ຄືໄດ້ຍິນນຳກັນນັ້ນແຫຼະ. ນັ້ນກໍທາງນ້ອງມາຍກໍ ເລື່ອງລາວສຳລັບທາງເຮັດວຽກເຮັດງານເນາະ ກໍຢາກໃຫ້ນ້ອງເພິ່ນໄດ້ຮັບໂອກາດຈາກທາງຜູ້ໃຫຍ່ຢູ່ ແຕ່ວ່ານ້ອງເພິ່ນກໍບໍ່ຕິພີ່ນ້ອງເອີຍເນາະ. ນ້ອງເພິ່ນເປັນຄວາມຂະຫຍັນ ເປັນທີ່ເພິ່ງພາເປັນຂອງຕົວເອງກໍດີພີ່ນ້ອງເອີຍ. ມີຄວາມອົດທົນ ຝຶກວິໄນ ຢາກຫາເປັນຂອງຕົວເອງກໍດີຄືກັນເນາະ ແຕ່ວ່າກໍບໍ່ຕິນ້ອງເພິ່ນ. ຕັດກ້ວຍມື້ເຊົ້ານີ້ ໂອ້ ຂຶ້ນຢູ່ພູຫັ້ນ ໄປແຕ່ 3 ໂມງ ໄປກັບຫວຽດຫັ້ນ ລົດລາວ ແຕ່ 3 ໂມງ. ແຕ່ຕີ 3 ພຸ້ນ? ເອີ. ໂອ້ ໄປເຮັດວຽກຫຍັງກຸກເລ້ຍແທ້ນີ້ ຈົນລຸກ. ໂອ້ຍ ສະເຫວົ້ານີ້ ຮັບຈ້າງເຂົາ ອັນໂຕຊິໄປຊ່ຳນີ້ ມັນກໍແດດ ມັນກໍບໍ່ໄຫວຄືກັນ ມັນເລີຍບໍ່ຂຶ້ນເດ້. ເອີ ເພາະວ່າມັນຮ້ອນເນາະ. ໂດຍ ຮອດ 9 ໂມງ 10 ໂມງກໍເຮົາ 8 ໂມງເຮົາໄດ້ເມືອແລ້ວ. ບັດນີ້ກໍ ຖ້າວ່າເຮົາໄປຊ່ວງແບບຊີ້ນີ້ມັນບໍ່ໄຫວເນາະ ມັນຮ້ອນເນາະ. ໂດຍ ຮ້ອນອາກາດ. ອໍ ໃກ້ເອົາໂຄມເຍືອງເອົາເລີຍບໍ່ນີ້ນະ? ໂຄມ ຫາໄວ້ໂຄມ. ອໍ ໂຄມຕາຍເອົາ. ໂຄມຕາຍຕັດແກ່ເອົາເລີຍ. ໂດຍ ແປດເຄືອເດ້ ຜູ້ລະແປດເຄືອ ຄັນໜຶ່ງລົດ. ຄັນບໍ່ໄດ້ຕັດແຕ່ເຊົ້າຊ່ຳນີ້ ມັນກັບເຂົາບໍ່ຊື້ແດ່. ແບບໝົດແລ້ວ ເຂົາຊື້ແຕ່ເຊົ້າ ປະມານ 8 ໂມງ 9 ໂມງ ຮອດພີ້ ບັດເຮົາເມືອແຕ່ພຸ້ນ ປະມານ 10 ໂມງ 11 ໂມງເດ້. ຄັນຊິເວົ້າກໍ ເຂົາຊື້ຢູ່ຕະຫຼາດປະມານ 7-8 ໂມງເນາະ. ໂດຍ. ຖ້າວ່າສາຍໄປແລ້ວນີ້ ເຂົາກັບເມືອບ້ານແລ້ວຂາຍບໍ່ໄດ້. ໂດຍ. ແບບຫວຽດ ຄົນຫວຽດແຕ່ໄກເດ້. ແບບສົມມຸດວ່າມັນມາແຕ່ເມືອງ ມັນໄກເດ້ ບ້ານມັນເດ້. ເຂົາມາຊື້ເນາະ. ມັນມາຊື້ແລ້ວມັນກໍເມືອ. ໄປກາງຄືນຕະຫຼອດ ສອງມື້ ສອງມື້ສາມມື້ນີ້ແຫຼະ ໄປຕັດກ້ວຍ ສອງມື້ສາມມື້ນີ້ແຫຼະ ພານ້ຳມັນ. ໂອ້. ພໍໄດ້ໃຊ້ເນາະ. ມີງານເຮັດ. ໂອ້ຍ ທຳມະດາແຫຼະເນາະ ສູ້ໄດ້ ເຮັດຈັ່ງໃດຊະ ມື 10 ມື 20 ກໍເອົາເນາະ. ໂດຍ ບໍ່ມີງານເຮັດ ກ້ວຍກໍລົງເນາະ. ລາຄາລົງໄດ້ກ້ວຍ ກ້ວຍແບບນີ້ ແຕ່ກີ້ໝົດເຂົາຊື້ ດຽວນີ້ເຂົາບໍ່ຊື້ເລີຍ. ກ້ວຍບໍ່ງາມ ແບບຊິບໍ່ຄ່ອຍເອົາດຽວນີ້. ແຕ່ກີ້ຫັ້ນເຂົາເອົາໝົດ ບໍ່ເຫຼືອເລີຍ. ກ້ວຍຊ່ຳນີ້ຫັ້ນ ກ້ວຍໂລ 2000 3000 ກ້ວຍຂີ້ລາຍຫັ້ນໂລ 1000. ບັດດຽວນີ້ຫັ້ນ ໂອ້ຍ ເຂົານີ້ ເຂົາບໍ່ເອົານີ້ກໍງາມ. ບໍ່ເອົາແລ້ວເນາະ. ແຕ່ກີ້ເຂົາເອົາໝົດ. ກ້ວຍກໍຍາກ ໂລ 1400 ດຽວນີ້. ຈັກຊິຈັ່ງໃດເນາະ. ເຈົ້າໄດ້ 100 ໂລກໍໃສ່ນ້ຳມັນກໍ 50 ພັນແລ້ວ. ເບິດແລ້ວບໍ່? ບໍ່ໄດ້ກິນຊ້ຳຕິ. ກໍເລີຍປະຢັດລົດອີກບາດນີ້ ຊິໃຊ້ຕະຫຼອດມັນກໍຕາຍຄືກັນ. ແມ່ນຫັ້ນແຫຼະເນາະ. ຄັນຍາມຊ່ວງແບບກ້ວຍຂຶ້ນ ໃຊ້ງານມັນ. ເວລາບໍ່ມີລົດ ລົດບໍ່ແຮງເດ້ເນາະ. ໂດຍ. ໝູ່ແກ່ກ້ວຍໄດ້ເງິນບາດໂຈ ແລ້ວບໍ່ມີລົດແກ່ ລົດບໍ່ແຮງເດ້ເນາະ. ກໍເລີຍຢາກທະນຸຖະໜອມລົດເອົາໄວ້ ເວລາແກ່ກ້ວຍເປັນລາຄາແດ່ເນາະ. ໂດຍ. ປະຢັດແດ່. ຕ້ອງດູແລລົດແດ່ເນາະ. ແກ່ບໍ່ຮອດມື້ ບໍ່ຮອດຍາມມັນ ແບບກ້ວຍລົງກໍແກ່ ມັນກໍບໍ່ໄດ້ລາຄາເຮົາ. ລົດເຮົາກໍເສຍດາຍອີກ ບັດເຮົາແປງມັນເທົ່າໃດ. ເຮົາແປງຊ່ວງນັ້ນໝົດລ້ານປາຍ 2 ລ້ານ ບໍ່ມີເງິນມາແຕ່ໃສ ເນາະ. ເອົາ ສາວພີ່ນ້ອງເນາະ ເອົາແລ້ວ ບັດນີ້ນັ່ງພູດຄຸຍກັນນຳ ແລ້ວກະນັ່ງຫຼົມກິ່ນກັນໄປນຳ ກິ່ນລາເວນເດີ ຫອມສົດຊື່ນ ບໍ່ຢາກຊິເວົ້າເລີຍເນາະ ແຕ່ວ່າກໍຕ້ອງເວົ້າ. ເອົາ ໂອເຄເນາະພີ່ນ້ອງເອີຍ ຕາມນັ້ນແຫຼະ ສະນັ່ງໂອ້ລົມຄຸຍກັນພໍດີ. ເອົາ ມື້ນີ້ນີ້ແຫຼະເນາະ ທາງແມ່ອາດົງ ພີ່ນ້ອງເອີຍເນາະ. ທາງແມ່ເພິ່ນນີ້ກະ ໂອ້ ພີ່ນ້ອງເນາະ ກະຕິດຕາມຜົນງານເນາະ ຕິດຕາມເຮົາເບິ່ງແຕ່ໃດມາເລີຍພີ່ນ້ອງ ຕັ້ງແຕ່ພຸ້ນແຫຼະພີ່ນ້ອງເນາະ. ຕັ້ງແຕ່ເຮົາຊ່ອຍຫຼາຍໆເຄສພີ່ນ້ອງເນາະ ຕັ້ງແຕ່ຢູ່ບ້ານກະເຄສ ໂອ້ ຫຼາຍພີ່ນ້ອງເນາະ ທັງແມ່ເພິ່ນຊ່ອຍ ແລ້ວກະກ່ຽວກັບວັດວາອາຮາມນຳແດ່ພີ່ນ້ອງເອີຍເນາະ. ຢູ່ນຳ 2 3 4 ປີນີ້ແຫຼະພີ່ນ້ອງເອີຍ ທັງແມ່ອາດົງກະຕິດຕາມເນາະ ການຊ່ວຍເຫຼືອ ແມ່ເພິ່ນອຸ້ມຊູແຕ່ລະເຄສພີ່ນ້ອງເນາະ. ທັງແມ່ເພິ່ນນີ້ກະຊ່ອຍເຄສພຸ້ນພີ່ນ້ອງເນາະ ທາງນ້ອງມາຍ ບໍ່ແມ່ນນ້ອງມາຍອັນນີ້ແຫຼະພີ່ນ້ອງເອີຍ ບໍ່ແມ່ນນ້ອງມາຍນ້ອງທາຍເດ້ ນ້ອງມາຍຢູ່ບ້ານໂພນສິມພຸ້ນ ນ້ອງມາຍກັບນ້ອງຫຍັງແຫຼະ ນ້ອງລາວອີກຜູ້ໜຶ່ງ ທີ່ວ່າຍ້ອນໂພນສິມ ທີ່ວ່າບໍ່ຊຽງເປັນສະພານບຸນໃຫ້ທາງແມ່ເພິ່ນ ເປັນຫຼັງຄາອະນຸຊິງນະພີ່ນ້ອງເນາະ. ນັ້ນແຫຼະພີ່ນ້ອງ ແລ້ວກະອີກເຄສໜຶ່ງ ແລ້ວກະເຄສຂອງທາງນ້ອງອຶ່ງນຳແດ່ເນາະ ຢູ່ບ້ານອັນພັກຂະຍາພຸ້ນພີ່ນ້ອງເອີຍ ກະມີຫຼາຍເຄສເນາະພີ່ນ້ອງເນາະ. ເອົາ ກະຫັ້ນແຫຼະເນາະ ທາງນ້ອງສອນມື້ນີ້ກະຮັບລາງວັນເນາະ ຈາກທາງແມ່ເພິ່ນເນາະ. ເອົາ ຫຼ້າເດີ ເອົາ ນົບມືເອົານະ. ໂດຍ. ໂອເຄ ເອົາ ຈັບນຳມາ ມອງກ້ອງໃຫ້ແດ່ບາດນີ້ ມອງໄປພຸ້ນລະ. ໂອເຄ ເອົາ ເປັນ 350,000 ກີບ ປະມານ 500 ບາດແຫຼະພີ່ນ້ອງ ແຕ່ວ່າຕາມຫຼັກມັນກະຊິໄດ້ຢູ່ປະມານ 330,000 ເງິນກີບ ແຕ່ວ່ານີ້ມັນເກີນ ບໍ່ຊຽງມອບໃຫ້ທາງນ້ອງເພິ່ນເລີຍເນາະພີ່ນ້ອງເນາະ ເພາະວ່ານ້ອງເພິ່ນກະຊ່ອຍວຽກຊ່ອຍງານຕະຫຼອດພີ່ນ້ອງເນາະ. ເພາະແຕ່ເຮົາບອກແລ້ວກະນ້ອງເພິ່ນກະບໍ່ໄດ້ຂັດບໍ່ໄດ້ຂ້ອງ ມີຫຍັງກະພ້ອມຊ່ອຍເຮົາຕະຫຼອດນະພີ່ນ້ອງ. ກະເອົາ ໂອ້ຍເນາະ ດຽວຊິໄດ້ເອົາກ້ວຍນີ້ເມືອຫ້ອຍໄວ້ຕູ້ພຸ້ນໄດ໋ນີ້ເນາະ. ໂດຍ. ໄປຊະເນາະ ດຽວມັນຮ້ອນພີ່ນ້ອງເອີຍ. ມີແຕ່ວ່າຫັ້ນແຫຼະ ຝາກຂອບມຸກຂອບໃຈທາງແມ່ອາດົງເດີ ສອນເດີ. ໂດຍ ຂອບມຸກຂອບໃຈຫຼາຍໆເດີ ທາງແມ່ອາດົງ ຂໍໃຫ້ຢູ່ດີມີແຮງ ຂໍໃຫ້ສຸກາຍສະບາຍໃຈເດີ ຂໍໃຫ້ໄປມາໃສ ຂໍໃຫ້ມີຄົນເບິ່ງແຍງຕະຫຼອດໄປ ຂໍໃຫ້ສຸຂະພາບທາງແມ່ເພິ່ນແຂງແຮງເດີ ສາທຸ. ສາທຸເນາະ. ໄປຊະເຮົາເນາະ ດຽວເກັບເອົາເງິນ ແລ້ວກະເອົາກ້ວຍ ແລ້ວກະເອົາໂຕນີ້ມາຫ້ອຍໄວ້ພຸ້ນບໍ່? ໂດຍ. ຫຼືວ່າຈັ່ງແລ້ວຈັ່ງມາເອົາ? ເອົາແຫຼະ. ເອົາເມືອເລີຍເນາະ ໄວ້ດຽວມັນຊິໄດ້ມາອີກຫຼາຍຖ້ຽວເນາະ. ໂດຍ. ໄປຊະເຮົາເນາະ ໄປຍ່າງເມືອເຮົາພຸ້ນລະ. ໂດຍ ສະບາຍດີເດີ. ໄປຍ່າງເມືອພຸ້ນລະ ດຽວໄປອັນນັ້ນ ມາພີ່ນ້ອງເອີຍ ແດດແຮງ. ໂອເຄ ບໍ່ໄດ້ຮ້ອນບໍ່ຜ້າເຈົ້ານີ້? ບໍ່. ໂອ້ຍເນາະ ອ່ະ ໄປພີ່ນ້ອງເອີຍ 20 ພັນ 5,000 ກໍເອົາເນາະ. ໂດຍ. ເຮັດຈັ່ງໃດ 20 ບາດ 5 ບາດ ພີ່ນ້ອງເອີຍ. ກ້ວຍເຄືອແບບຊີ້ນີ້ ປະມານຢູ່ 10 ບາດຊະ ພີ່ນ້ອງເອີຍເນາະ. ຄັນເງິນໄທເຮົານີ້ໄດ້ຢູ່ ປະມານນີ້ແຫຼະ. ບໍ່ມີແຕ່ຄວາຍລະເບີດ. ຈັກໜ້ອຍເຈົ້າຢຽບລະເບີດ ພໍແຮງລະ. ໄປ ມັນລາວນີ້ກໍງາມຢູ່ນີ້ກໍເນາະ. ໂດຍ. ນຳບຸກເບີກຢູ່. ໂອ້ ນີ້ເຂົາເຈົ້າສີດຫຍ້າມື້ນັ້ນພີ່ນ້ອງ ເຫຼືອງເອິມຢູ່ນີ້. ສີດເອົານີ້ມັນຕາຍ ຍຸບລົງ ຕັດນີ້ກະປົ່ງໄວ້. ອຶບ ໂອ້ ຮ້ອນໆ ໄຫວບໍ່ໄຫວ. ເອົາ ສອນມານີ້ກ່ອນ. ເປັນຫຍັງພໍ່ນະ? ໂອ້ຍ ລົງລົດ. ໂອ້ ລົດລົ້ມ. ບໍ່? ລົດລົ້ມ. ເອີ ເບິ່ງພີ່ນ້ອງເອີຍ ລົ້ມລົດ. ໄດ້ເຫິງນະບໍ່ນະ? ແມ່ນ 3-4 ມື້ແລ້ວ. ໂອ້ ບໍ່ໄດ້ຮູ້ເດ້ນີ້ເນາະ ຫຼົບໄປຫຼົບມາຢູ່. ຄືວ່າແຫຼະ ບໍ່ມີໃຜບອກຊ້ຳເນາະ ລົດຫຼົບໄປຫຼົບມາຢູ່. ອ້າວ ເນາະ ແຂ້ງຂາເນາະ ແຕ່ວ່າບໍ່ໄດ້ອັນນັ້ນບໍ່ ເປັນພວກປະເພດຫຍັງ ບໍ່ໄດ້ຫັກບໍ່ໄດ້ຫຍັງບໍ່? ບໍ່. ບາດຊື່ໆ ມັນ ເປັນບາດແຜເນາະ. ໂອ້ ໂດຍ ໂດຍ ໂດຍ. ເອີ ນີ້ມັນກໍດີແລ້ວ 3-4 ມື້ ເລີ່ມໄຄດີຂຶ້ນແດ່ແລ້ວເນາະ. ໂດຍ ໂດຍ ເອົາຊະເນາະ ແລະ ຫາຍໄວໆເດີພໍ່ເດີ. ໂດຍ ໂດຍ ໂດຍເນາະ. ໂອ້ຍ ຕົກໃຈເດ້ ນຶກວ່າ ເອີ ເອີ ກະດາຕ່າງໆ ກະດາຕ່າງໆ. ເອີ ເອົາ ເອົາ ໂອ້ ລາວຂີ່ລົດລົ້ມແຕ່ເຫິງແລ້ວບໍ່ ສອນ? ລົ້ມແລ້ວ ລົ້ມແຕ່ເຫິງແລ້ວ. ເອີ ອາຍຸ ປະມານໄດ້ແລ້ວອາທິດໜຶ່ງ. ເອີ ໂອ້ ເບິ່ງກ້ວຍຂ້ອຍຈົນສຸກ ນະ. ກ້ວຍເຈົ້າບໍ່ຢູ່ໃນຕູບນີ້ກະ? ໂດຍ. ໂອ້ ຈົນສຸກອັນນີ້ເນາະ. ເຂົາບໍ່ຊື້ເນາະ. ໂອ້ຍ ໂອ້ ແລະ ອັນນີ້ເບິ່ງພີ່ນ້ອງເອີຍ ຫວີລະ 10 ບາດ 5 ບາດ 20 ບາດເນາະ ນີ້ເຕັມທີ່ນີ້. ອັນນີ້ກໍແມ່ນບໍ່ນີ້ກະ? ໂດຍ. ຈົນເຫຼືອງຈົນອັນນີ້ເນາະ. ໂດຍ ງາມເນາະ. ເອີ ງາມມັນສຸກ. ໂອ້ຍ ເອົາເຕັມທີ່ນີ້ ຖ້າວ່າເຈົ້າຂາຍນີ້ຄືເທົ່າໃດນີ້? ຄື 10 ພັນ 20 ພັນ ປະມານນີ້ເນາະ. ໂອ້ 10 ບາດ ເທື່ອກໍ 5,000 ມັນສຸກແບບນີ້ກໍຂາຍ. ເອີ ຈຳເປັນແດ່ເນາະ. ຈົນວ່າມັນສຸກກໍເຮົາກິນກໍບໍ່ໝົດເດ້. ຂະໜາດຫວີໜຶ່ງບໍ່ເຫັນຊິກິນໝົດ. ຊິກິນຫຍັງກໍກະເລ້ຍເນາະ. ໂດຍ ນີ້ແກ່ແບບນີ້ແຫຼະ. ເອົາແກ່ກ້ວຍນະ. ແບບນີ້ແລ້ວຈະໄປມື້ເຊົ້ານີ້ບໍ່? ເຂົາໄປຫວຽດນະ. ເອີ ລົດໃຫຍ່ ຮ້ອນແຮງເນາະ. ໂດຍ. ເອົາ ໂອເຄ ໄປຊະເນາະ ດຽວ ໂດຍ ຈັ່ງວ່າຈັ່ງຄຸຍນຳກັນເດີ. ໂດຍ ສະບາຍດີເຈົ້າ. ເອີ ເອົາ ແຍກຍ້າຍເຮົາບາດນີ້ເນາະ ອາກາດແດດຮ້ອນເອົາ ຮ້ອນອົບ. ໂດຍ ໄປເນາະ ອາບນ້ຳອາບໃນ. ໄປ ບາດນີ້ພີ່ນ້ອງເນາະ ຫັນປັບພາບມາທາງນີ້ກະຊິໄດ້ລ່ຳລາກ່ອນເດີ ບາດນີ້ພີ່ນ້ອງເນາະ. ໂອ້ ຮ້ອນແຮງພີ່ນ້ອງເອີຍ ແສບບີໆເນາະພີ່ນ້ອງເນາະ. ເອົາ ມື້ນີ້ກະຖືວ່າທາງໜຸ່ມໂສດເຮົາເນາະ ໄດ້ຮັບຂ່າວດີຈາກທາງແມ່ອາດົງເນາະພີ່ນ້ອງເນາະ ເປັນເງິນປັດໄຈຈຳນວນ 350,000 ກີບເນາະພີ່ນ້ອງເນາະ. ໂອ້ຍ ເວົ້າຜິດເວົ້າຖືກແລ້ວພີ່ນ້ອງ ອາກາດມັນຮ້ອນເອົ້າ ເວົ້າຫຼາຍບັດດິ້ນກະຟັນບາດນີ້ພີ່ນ້ອງເນາະ ດິ້ນມ່ວນ ເວົ້າຜິດເວົ້າຖືກແລ້ວພີ່ນ້ອງເອີຍເນາະ. ເອົາເນາະ ຈັ່ງໃດກໍຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ອາດົງເດີເນາະ ຢູ່ປະເທດໄຕ້ຫວັນເນາະພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ທາງແມ່ເນາະ ຈົ່ງມີແຕ່ສຸຂະພາບພະນາໄມ ໂລກໄພໄຂ້ເຈັບເນາະ ບໍ່ໃຫ້ມາບຽດມາທັດ ໃຫ້ມີແຕ່ຄວາມສຸກຄວາມຈະເລີນ ສຸກກາຍ ແລະ ສະບາຍທາງໃຈ ພ້ອມທາງພໍ່ແມ່ພີ່ນ້ອງ FC ເຮົາ ແລະກະທາງຜູ້ໃຫຍ່ໃຈບຸນເນາະ ທາງປ້າລຸງ FC ທີ່ຕິດຕາມ ແລະກະເປັນກຳລັງໃຈໃຫ້ນຳກັນເບິດສູ່ຄູ່ສູ່ຄົນເດີເນາະ ມີແຕ່ຄວາມສຸກຄວາມຈະເລີນໃນໜ້າທີ່ການງານ ວຽກງານການສ້າງເນາະ ພ້ອມຄອບພ້ອມຄົວ. ແຫຼະເນາະ ກະລາພີ່ລານ້ອງໄປອີກຄືເກົ່າຄືເດີມເດີ. ຂອບອົກຂອບໃຈຫຼາຍເນາະພີ່ນ້ອງເນາະ. ພົບພໍ້ກັນໃນຄລິບໜ້າພີ່ນ້ອງເອີຍ. ໂອ້ຍເນາະ ເອົາ ບາຍບາຍເດີພີ່ນ້ອງເດີ. ແດດພີ່ນ້ອງເອີຍ.